ກາບສະບາຍດີເມີສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງນ້ອງເອື້ອຍ. ສຳລັບຕອນເຊົ້າມື້ນີ້ຂ້ອຍກະຂຶ້ນໄຮ່ເນາະ ໄຮ່ທີ່ໃກ້ຕີນພູ. ແຕ່ເຮົາມາວັນນີ້ກະບໍ່ມີຫຍັງມາກມາຍເນາະ ມີແຕ່ເຮົາຊິມາຕັດຟືນ ແລະ ມາສັນອອກໝາກງາຂອງເຮົາເນາະ ເປັນເທື່ອທີສາມ. ເຮົາສັນເທື່ອທີສາມແນ່ ເຮົາຖິ້ມເລີຍເນາະ ເພາະວ່າສາມເທື່ອແລ້ວເນາະ ເຮົາສັນອອກໃນຂອງມັນ. ພິເສດນີ້ເຮົາຢາກຂອບໃຈພີ່ຄົນນີ້ເນາະ ທີ່ສົ່ງເງິນທາງສະເປາະເຕັງ ພີ່ທີ່ມີນ້ຳຈິດນ້ຳໃຈສວຍງາມ ເອື້ອເຟື້ອລູກຕົນຄົນທີ່ທຸກຍາກຢູ່ບົນດອຍ ແລະ ຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ໃຫ້ພີ່ເຂົາ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ທີ່ມີນ້ຳຈິດນ້ຳໃຈສວຍງາມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍ ຈະເລີນກ້າວໜ້າ ແລະ ຢາກຂໍໃຫ້ພີ່ເຂົາຈົ່ງມີອາຍຸໝັ້ນຂວັນຍືນ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ນີ້ແຫຼະຟືນທີ່ເຮົາຊິມາຕັດ ເພາະວ່າເຮົາຕັດມື້ນັ້ນກໍຍັງບໍ່ແລ້ວ ເຮົາຕັດມື້ນີ້ນີ້ ເຮົາຕັດໃຫ້ມັນແລ້ວເລີຍນະ. ລຽບຮ້ອຍ ເຮົາຕັດຟືນຂອງເຮົາ ແຕ່ເຮົາຊິຍັດໃສ່ກະພາເລີຍນະ. ລຽບຮ້ອຍ ເຮົາຍັດຟືນຂອງເຮົາ ພໍດີເຕັມກະພາເລີຍເນາະ. ຢາສູບກັບໝາກພິກທີ່ເຮົາປູກກະຂຶ້ນແລ້ວ ບໍ່ຕາຍ ເພາະວ່າຝົນຕົກຕະຫຼອດ. ເຮົາມາສັ່ນອອກໝາກງາກຂອງເຮົາເປັນເທື່ອທີສາມແລ້ວ. ຕໍ່ເຮົາສັ່ນອອກແລ້ວນີ້ ເຮົາປະເບື້ອງນີ້. ເຮົາໄປສັ່ນເອົາເທື່ອທີສາມກະໄດ້ຫຼາຍຄືກັນເນາະ ເພາະວ່າສາມເທື່ອແລ້ວເນາະ ເຮົາເອົາ. ແຕ່ເຮົາຊິເອົາໝາກງາຂອງເຮົາແລ້ວຍັດໃສ່ຖົງ. ເຮົາແບກຟືນມາກອງໄວ້ໃກ້ຖຽງ ເພື່ອສະບາຍ ເຮົາມາກໍມີແຕ່ມາຕັດເອົາ. ເຮົາແບກຟືນແລ້ວນີ້ ເຮົາຊິກິນເຂົ້າທ່ຽງ ເພາະວ່າເຂົ້າກໍເຮົາໄດ້ເອົາມາ. ສ່ວນຂອງກິນນີ້ເຮົາບໍ່ໄດ້ເຮັດ ເພາະວ່າເຮົາເອົາມາຍອກແຕ່ບ້ານ. ຍອກນີ້ເຮົາເຮັດໄວ້ລຽບຮ້ອຍ. ຍອກອັນນັ້ນ ໜອນໄມ້ໄຜ່ ເອົາມັນແລ້ວມາໃສ່ຍອກປົນກັນເລີຍ. ກະບັງຍອກຂອງເຮົາ ແຕ່ວ່າບໍ່ຫຼາຍ ຍັງໜ້ອຍດຽວ ເຮົາກິນຄົນດຽວກະໜ້າຈະພໍແລ້ວເນາະ ເພາະວ່າເຄິ່ງໜຶ່ງນີ້ເຮົາໄດ້ກິນຢູ່ເຮືອນອີກ. ເຮົາຊິຜ່າກະບັງ. ຍັງຫຼາຍ. ຍອກໜອນໄມ້ໄຜ່ກະແຊບຄືກັນ. ຜ່ານມາເຮົາກໍບໍ່ເຄີຍເຮັດ ແຕ່ວ່າແມ່ເພິ່ນພາໃຫ້ເຮັດ ເຮົາກໍເຮັດ. ຍອກໜອນໄມ້ໄຜ່ ເຂົ້າໜຽວສົດໆເນາະ ບໍ່ໄດ້ປົນມັນ ເພາະວ່າເຂົ້າທີ່ເຮົາຕຽມໄວ້ໃຫ້ນ້ອງແຍກ ນ້ອງແຍກເພິ່ນວ່າຊິໄປປາກຊ່ອງ ລົງເກັບກາເຟ ແຕ່ລາວບໍ່ໄດ້ໄປ. ເຂົາວ່າຊິໄປມື້ນີ້ ແຕ່ບໍ່ຮູ້ວ່າເທື່ອໜ້ານ້ອງແຍກຊິໄດ້ໄປຫຼືບໍ່ ເຮົາກໍຍັງບໍ່ທັນຮູ້. ຖ້າເຂົ້າທີ່ເຮົາກິນແຕ່ລະວັນນີ້ ເຮົາຕ້ອງປົນມັນ ແຕ່ໂຕນີ້ນີ້ເຮົາບໍ່ປົນມັນ ຢ້ານວ່ານ້ອງແຍກໄດ້ໄປນີ້ ເພິ່ນເອົາໄປກິນຕາມທາງ ຢ້ານມັນບູດມັນເນົ່າ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກະດົງນີ້ເຮົາຊິເອົາເມືອ ເພາະວ່າເຮົາບໍ່ໃຊ້ແລ້ວ ໝາກງາກະເຮົາສັ່ນອອກໝົດ. ເຮົາຍັດເຄື່ອງກະລຽບຮ້ອຍ. ຫຼັງຈາກເຮົາກິນເຂົ້ານີ້ ເຮົານັ່ງພັກຜ່ອນກະດົນ ແຕ່ຕອນນີ້ມີແຕ່ເຮົາຊິອອກເມືອ.